ເອົາ ສະບາຍດີທຸກຄົນເດີ ມື້ນີ້ເຮົາຊິພາພີ່ນ້ອງມາຍ່າງຖະໜົນຄົນເດີນ ຄ້າຍຄືກັບເມືອງໄທພີ່ນ້ອງ ຖະໜົນທີ່ຄົນຣັດເຊຍມັກທີ່ສຸດບ່ອນນີ້ ມາເຕົ້າໂຮມກັນຢູ່ນີ້ໝົດ. ເຮົາຊິຖ່າຍໃຫ້ພີ່ນ້ອງເບິ່ງ ເມືອງນີ້ເມືອງຈູເມັນ ປະເທດຣັດເຊຍພີ່ນ້ອງ. ຄົນຍ່າງປານບຸນທາດຫຼວງພີ່ນ້ອງ ຢາກເຫັນຄົນຣັດເຊຍລະມານັ່ງຫຼິ້ນຢູ່ນີ້ເດີພີ່ນ້ອງເອີຍ ວ່າຫຼາຍແທ້. ກໍບໍ່ໄດ້ຊິມີອີ່ຫຍັງເນາະ ຄົນມານັ່ງມາຍ່າງຫຼິ້ນ. Не знаю, красиво. ໄວລຸ້ນ ຜູ້ບ່າວຜູ້ສາວກອງກັນຢູ່ນີ້ເບິດ. ເຮົາກໍມາຖ່າຍຫຼາຍເທື່ອແລ້ວເດ້ພີ່ນ້ອງ ສະຖານທີ່ນີ້ ແຕ່ກະເປັນມື້ໃດມາກໍຄືວ່າແບບແອອັດຈັ່ງຊີ້ເລີຍພີ່ນ້ອງ. ວ່າຄັກນະ ເປັນຕາສົນໃຈ ບ້ານເພິ່ນນະ ຮິດກັນມາຍ່າງຫຼິ້ນ ປໍ ຈົນແອອັດ. ມັນມີງານບຸນວ່າຢູ່ໃນຫັ້ນ ເບິ່ງເຮົາຊິຖ່າຍໄປຈົນສຸດເດີພີ່ນ້ອງ. ຖະໜົນຄົນເດີນ. ກໍເປັນແບບສະອາດສະອ້າງຕາເລີຍລະ ມັນມາຍ່າງກໍໄດ້. ສະບາຍດີເດີພີ່ນ້ອງໝົດສູ່ຜູ້ສູ່ຄົນເດີ ຜູ້ທີ່ຮັບຊົມຄລິບຂອງເຮົາຢູ່ຕອນນີ້. ແຕ່ຄລິບເຮົາກໍມາຖ່າຍຫຼາຍເທື່ອແລ້ວພີ່ນ້ອງເອີຍ ແຕ່ມື້ນີ້ເປັນມື້ໃໝ່ ບັນຍາກາດໃໝ່ພີ່ນ້ອງ. ແບບມາເທື່ອໃດກໍເປັນຕາສົນໃຈພີ່ນ້ອງ ຢູ່ນີ້ມັນງາມເດ້ພີ່ນ້ອງ ຜູ້ສາວກໍງາມ ຜູ້ບ່າວກໍຫຼໍ່. ດຽວເຮົາຊິຖ່າຍໃຫ້ພີ່ນ້ອງເບິ່ງຈົນສຸດເດີພີ່ນ້ອງເອີຍ ວ່າເປັນຈັ່ງໃດ ຄັກບໍ່ ບໍ່ຄັກ. Знаете, пидорасы выскакивают везде. Ебучие подснежники. ປາຍ ເຮັດປຸງເປົ້າໃຫຍ່ອີກ. ໂອ້ ມີໂຊອັນນັ້ນອັນນີ້ເນາະ ສົມພໍຄົນຍ່າງມາແຖວນີ້ລະ. ເບິ່ງເພິ່ນເຮັດເດີ ຄົນໃດ. ຄັກເນາະ ຄັກອີ່ຫຼີ ເຫັນເລີຍສາວຣັດເຊຍເນາະ. ຄັກ. ຜູ້ບ່າວຜູ້ສາວມ່ວນ ເປັນຄູ່ໃຜຄູ່ມັນ. ຮ້ານຂາຍເຄື່ອງອີກ ເປັນຕາຮັກຂະໜາດ ຮ້ານກໍໄດ້ ຮ້ານກໍເປັນຕາຮັກຂະໜາດ. Не, я не буду драться, я въебу его. Это как в девятой школе. Там, короче, кто? ໂອ້ ຕັ້ງຄົນມາຢູ່ນີ້ແທ້ໃດ໋ພີ່ນ້ອງເອີຍ ຜູ້ບ່າວຜູ້ສາວນະ. ຄັກໆ ຊິມາຖ່າຍໃຫ້ພີ່ນ້ອງເບິ່ງທຸກໆມື້ ຄັນພີ່ນ້ອງຫາສົນໃຈເດ້. ຄົນຣັດເຊຍເບິ່ງສະພາບບ້ານເມືອງເພິ່ນກໍເປັນແນວນີ້ເນາະ ຕາມຂ່າວ ແຕ່ກໍເບິ່ງລວມໆແລ້ວເພິ່ນກໍໃຊ້ຊີວິດປົກກະຕິພີ່ນ້ອງ ບໍ່ໄດ້ມີຫຍັງ. Я бы на лысо въебал давно. Так как я. Любимая моя. Да, это его друг тоже, Рома зовут. ເພິ່ນກໍໃຊ້ຊີວິດແບບສະບາຍໆ ຕ້ອງຍາກ ຢູ່ໃຜຢູ່ມັນ ຄວາມຮັກແບບຫວານຊື່ນ ຄູ່ບ່າວສາວກໍໄດ້. ໂອ້ ຮ້ານນີ້ນະ ເປັນຕາຮັກຂະໜາດ. ໂອ້ ແຖວນີ້ມີເສັ້ນທາງຕັດອີກ ເບິ່ງເຄື່ອງຂາຍບ້ານຫັ້ນ ຮ້ານຄັກເດ້. ກໍໃກ້ຈະສຸດລະ ຄົນກໍບໍ່ຫຼາຍແລ້ວເດ້ ຂ້າງໜ້າກໍໄດ້ ແຕ່ກໍຍັງເຕັມຢູ່ເດ້ລະ. ລູກນ້ອຍ ໂອ້ ຄັກໆໆ ຂອບໃຈພີ່ນ້ອງເດີ ຜູ້ໃດກຳລັງຮັບຊົມຄລິບນີ້ຢູ່ ຂອບໃຈຫຼາຍໆທຸກຄົນ ທີ່ເປັນກຳລັງໃຈໃຫ້ເຮົາ ມືໃໝ່ພີ່ນ້ອງເອີຍ. ໃຊ້ຊີວິດໃນຣັດເຊຍ ມີຫຍັງເຮົາເປັນຕາຖ່າຍ ເຮົາກໍຊິຖ່າຍໃຫ້ພີ່ນ້ອງເບິ່ງ. ເຮີ້ຍ ມີມ້າໝູນເດັກນ້ອຍອີກ. ເຢ້ ໄດ້ຂີ່ມ້າໝູນຖິ້ມຫົວລົດເລີຍ. Ай! Мне больно вообще. ຖືວ່າໜ້າຈະເປັນຈຸດທ່ອງທ່ຽວຂອງເມືອງແຫຼະພີ່ນ້ອງ ຈຸດນີ້ນະ ເພາະວ່າມັນເປັນບ້ານເກົ່າໆ ເພິ່ນເຮັດແບບ ນີ້ເປັນຈຸດບ້ານເກົ່າໆໝົດເດ້ ເປັນເອກະລັກສວຍງາມໝົດແຖວນີ້ ເຮືອນຊານສະອາດຕາຂະໜາດ. ອໍ ງາມ. ເອົາ ຊີວິດໃນຣັດເຊຍພີ່ນ້ອງເອີຍ ໄປໃຫ້ເບິ່ງ. ໂອ້ ອັນນີ້ກໍເປັນຕົວນົກ ຕົວນົກບິນ. ອໍ ເບື້ອງນັ້ນກໍຍັງເປັນອັນນັ້ນຢູ່ ບ່ອນສະຖານທີ່ນັ່ງຫຼິ້ນຢູ່ ມີດອກໄຟອີກ ຢ່າງສວຍງາມ. ພີ່ນ້ອງ ເຮົາກໍຍ່າງມາສຸດລະ ກໍຖືວ່າງາມ ຟ້າກໍຍັງບໍ່ທັນມືດພໍດີ ຕາເວັນໃກ້ຈະຕົກດິນ. ເອົາ ກໍຊິຍ່າງເອົາເມືອພີ່ນ້ອງ ເຈີກັນໃໝ່ມື້ໜ້າ ຄລິບໃໝ່ ຄລິບຕໍ່ໄປພີ່ນ້ອງ. ສຳລັບມື້ນີ້ກໍຊິຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ກໍຊິອອກເມືອ ພໍດີຄ່ຳ ຄ້າຍແລງ ພໍດີມາຍ່າງຫຼິ້ນເນາະພີ່ນ້ອງເອີຍ ວັນພັກຜ່ອນວັນອາທິດ ໄດ້ໂອກາດມາຍ່າງຫຼິ້ນ ແລ້ວກໍຖ່າຍໃຫ້ພີ່ນ້ອງເບິ່ງ. ແຕ່ສະຖານທີ່ນີ້ເຮົາກໍມາຖ່າຍໃຫ້ພີ່ນ້ອງເບິ່ງຫຼາຍເທື່ອແລ້ວ ແຕ່ກະຖ່າຍເທື່ອໃດມັນກໍຍັງງາມເນາະພີ່ນ້ອງເອີຍ ແບບເບິ່ງແປກໆ ຄົນບ້ານເພິ່ນ. ແບບສະພາບບ້ານເມືອງເພິ່ນກໍເປັນແນວນີ້ ແຕ່ເພິ່ນກໍຍັງໃຊ້ຊີວິດພື້ນຖານແລ້ວ ເພິ່ນກໍໃຊ້ຊີວິດແບບປົກກະຕິພີ່ນ້ອງ ເດັກນ້ອຍຜູ້ໃຫຍ່. ເອົາ ບາຍບາຍ ເຈີກັນໃໝ່ຄລິບຕໍ່ໄປ. ຂອບໃຈທຸກຄົນໃຫ້ກຳລັງໃຈ.